ທັກທາຍສະບາຍດີ FC ຍາມເຊົ້າໆນະ. ເຊົ້ານີ້ກະຊິເອາະໄຮ່ເອາະສວນກ່ອນທຸກຄົນເດີ ເອາະຈອບໄຮ່ຈອບສວນ ໄຖຫຸດໜ້າຫາກະແລ້ວ ວັນສອງວັນນີ້ ເອາະສວນກ່ອນບັດນີ້ ບໍ່ໄດ້ເອາະສວນແຕ່ດົນແຫຼະ 4-5 ມື້ແຫຼະ. ຫາເບິ່ງອັນໝາກກ້ວຍ ໝາກນັດທຸກຄົນເອີຍ. ອາກາດຍາມເຊົ້າ ຫົນທາງກະເປີດແລ້ວ ຝົນຕົກວານນີ້. ເອົາຕອນເຊົ້າກ່ອນມື້ນີ້. ນີ້ໄປໃສຈ່ອຍ? ແນວນັ້ນບໍ່? ຫັ້ນ ວານນີ້ບໍ່ສັ່ງເຮືອມາເຮີ. ຄືວ່າເຫັນແລ້ວວານນີ້ທຸກຄົນນະ ກ້ວຍຂ້ອຍສຸກຄາເຄີ ໂອ້ຍ ຊິສຸກຄາເຄີລະ ບໍ່ມີເວລາເອາະ. ໄປຫາເອົາໝາກນັດບັດນີ້ກໍໄດ້. ເອົາໝາກນັດ ເອົາກ້ວຍ. ເປັດກໍເລີ່ມໄຂ່ແລ້ວທຸກຄົນ ໄຂ່ ຫາກໍໄດ້ໄຂ່ສອງສາມແມ່ ສອງເທື່ອໄຂ່. ຫາເລາະເບິ່ງໝາກນັດ. ສຸກລະ 2-3 ວີລະ ກ້ວຍສຸກ. ໂອ້ ບໍ່ໄດ້ມີເວລາເອາະມັນ ໝາກນັດນີ້ກະສຸກລະ ໝາກນັດກະຈົນເລີງ. ກ້ວຍໄວ້ທຸກຄົນເອີຍ ເອົາແຕ່ໝາກນັດ ຫາເລາະຕໍ່ ຫາເລາະເບິ່ງໝາກນັດ ຍັງບໍ່ທັນສຸກສອງອັນນີ້ເນາະ. ນີ້ ກ້ວຍຕົ້ນນີ້ກໍສຸກລະເດ້ ເລິງສອງສາມໜ່ວຍ ບາດແລງຍັງເອົາທຸກຄົນເອີຍ. ຫາເກັບໝາກນັດກ່ອນ. ສຸກ ຍັງບໍ່ທັນສຸກເນາະ. ຕົວນີ້ພໍດີ. ຫຼາຍ. ໂອ້ ກ້ວຍຕົວນີ້ກໍສຸກຄາເຄີຍລະ. ຕ້ອງເອົາຕົວນີ້ ບໍ່ໄດ້. ປະໄວ້ນີ້ກ່ອນທຸກຄົນ ບາດແລງຈຶ່ງມາແບະນຳຫຼັງ. ປະຫາກ້ວຍຕໍ່ ຫາໝາກນັດ. ຕົວນີ້ກໍຄືວ່າຕຶງແລ້ວກ້ວຍນີ້ເນາະ. ເບິ່ງນີ້ ໂອ້ ຈົນສຸກອີກລະ. ໂອ້ ເນາະ. ສຸກ ຕົ້ນມັນບໍ່ໄດ້ຍັງຕັດທຸກຄົນເອີຍ. ຍັງບໍ່ທັນຕຶງເນາະ ຕຶງເນາະ. ໝາກນັດກໍຍັງບໍ່ທັນສຸກ. ກ້ວຍຕົວນີ້ສຸກແລ້ວບໍ່ວະ? ໜ້າຈະຕຶງແລ້ວເນາະ. ກໍບໍ່ຫຼຸດຢູ່ລະ. ຫາກະໄດ້ໝາກນັດສີ່ຫ້າໜ່ວຍທຸກຄົນ. ສວນກໍຮົກທຸກຄົນເອີຍ. ກິນດີຂະໜາດ. ໜໍ່ມັນງາມໆ ໃຫ້ປູໄດ້ທຸກຄົນ ປູຈົນເບິດຫຼາຍຮ້ອຍຄຸ້ມເຕີບ. ແຊບ ມັນປາໃຫຍ່ ຄືເປັນ ຕົວນີ້ມັນເອ ສອງມື້ ສອງມື້ບໍ່ໄດ້ອອກ ສອງມື້ສາມມື້. ຕົວນີ້ໜູກິນ. ສຳເລັດທຸກຄົນເອີຍ. ກ້ວຍກະເອົາແຕ່ສອງເຄືອໜຶ່ງ ເອົາແຕ່ຕົວມັນສຸກ ເຕັມລໍ້ ວ່າຊິເອົາລໍ້ສຸກເມືອເຮືອນວ່າ ຜັດກ້ວຍແດ່ບັດນີ້ ຊິໄດ້ເມືອເອົາລົດໄຖກ່ອນທຸກຄົນເອີຍ ເມືອເອົາລົດໄຖສຸກເອົາ ໃສ່ລົດໄຖ. ເມືອໄປຮອດເຮືອນບໍ່ໄດ້ເອົາລົດໄຖມາທຸກຄົນເອີຍ ເອົາແຕ່ລົດຈັກມາ ເອົາລົດຈັກນີ້ກໍອາດຈະໝົດຢູ່.